ພີ່ນ້ອງ ສະພາບ ຖືວ່າຫຼັງດຽວໃນບ້ານບ່າວຝົນ ທີ່ວ່າທີ່ສຸດນະ ແບບເຄສທີ່ວ່າສຸດໆເລີຍ. ຫຼັງຈາກທີ່ວ່ານ້ອງສາລີເພິ່ນໄດ້ເຮືອນ ກະຕັດພາບມາກະຈະເປັນເຮືອນນ້ອງນ້ຳຝົນ ເປັນເຮືອນທີ່ນ້ອຍທີ່ສຸດ ແລ້ວກະເປັນເຮືອນທີ່ນີ້ແຫຼະ ຕ່ຳທີ່ສຸດໃນບ້ານນະພີ່ນ້ອງ. ເປັນຈັ່ງໃດບ່າວຝົນກະຊິເຂົ້າໄປນີ້ແຫຼະ. ໂອ້ ລູກກັບເອງ. ສະບາຍດີເດີບ່າວເຈັບ. ໂດຍ ສະບາຍດີ ສະບາຍດີນ້ອງ. ໂດຍ ສະບາຍດີ. ໂດຍ ສະບາຍດີເດີບ່າວຝົນ ສະບາຍດີເດີ. ເພິ່ນອັບເດດແຮງດີ. ບາງທີຕອນນີ້ຜູ້ໃຫຍ່ບໍ່ເຫັນ ບາງທີອັບເດດມື້ໜ້າຜູ້ໃຫຍ່ກະເຫັນນະ ກະໄດ້ຢາກຊ່ອຍເຫຼືອເນາະ. ແມ່ນ ກະຄືເຮົາມາຖ່າຍຕອນທຳອິດແລ້ວເຂົາບໍ່ເຫັນເນາະ. ແມ່ນ ມື້ນີ້ເຂົາເຫັນເຂົາກະຊ່ອຍ. ຖ້າເຮົາບໍ່ຖ່າຍມື້ນັ້ນກະບໍ່ມີຄົນເຫັນ ມື້ນີ້ບໍ່ໄດ້ດິນຊ້ຳ. ປະມານນັ້ນແຫຼະ. ເຮົາຖ່າຍເຮົາກະສ່ຳເຮົາຊ່ອຍຄືກັນ ຊ່ອຍກັນ. ບາງທີມື້ນີ້ບໍ່ມີ ມື້ອື່ນມີ ວ່າບໍ່ໄດ້. ບາງທີລາວເຫັນຄລິບເຮົາແລ້ວ ລາວໄປໃຫ້ໃສ່ບຸນຜູ້ອື່ນມາຊ່ອຍ ກະເປັນການດີຄືກັນເນາະ. ແມ່ນ ໄດ້ບຸນ ຊ່ອຍນຳຜູ້ໃດກະໄດ້ ໄດ້ບຸນຄືກັນ. ຊ່ອຍນຳບ່າວຕຽງກະໄດ້ ນຳບ່າວນົງ ບ່າວຕູນ ບ່າວໂກ ພູວົງ ໄດ້ເບິດ ໄດ້ບຸນສ່ຳເກົ່າ. ເຮົານີ້ມັນກະດີຄືກັນ ຖ້າເຂົາບໍ່ຝາກນຳເຮົາ. ແມ່ນ ດີຍ້ອນຫຍັງຮູ້ບໍ່? ເຮົາຊິບໍ່ຕ້ອງສ່ຽງນະ ຢ້ານເງິນເສຍນີ້ ເຮົາມີແຕ່ໄປອັບເດດກະດີຄືກັນເນາະ. ແມ່ນ ຖ້າເງິນນຳເຮົາຫຼັກລ້ານ. ໂອເຄ ຕັດພາບມາທີ່ບ່າວຝົນເນາະພີ່ນ້ອງ. ຄ່ຳແລງລົງມາ ບ່າວຝົນກະຢູ່ທີ່ບ້ານນ້ອງນ້ຳຝົນຕອນນີ້ເນາະ. ເອົ້າ ກ່ອນອື່ນໝົດກະກາບທັກທາຍສະບາຍດີເດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ຢູ່ໃນ ແລະກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຝົນເດີພີ່ນ້ອງ. ຄ່ຳແລງລົງມາກະຢາກໜາວໆແດ່ຕອນນີ້. ຫຼັງຈາກທີ່ວ່າບ່າວຝົນ ແລ້ວກະບ່າວເຈັບ ກະໄດ້ໄປຫາທາງນ້ອງເດີມເພິ່ນ ແລ້ວກະຮອດເຮືອນຮອດຊານນ້ອງເດີມ ແລ້ວກະບ່າວເຈັບບ່າວຝົນກະໄດ້ມາຫາທາງນ້ອງນ້ຳຝົນເນາະ ມາມອບເຄື່ອງ ທາງຝັ່ງໄທ ທາງຜູ້ໃຫຍ່ໃຈບຸນ ທາງແມ່ເພັນເນາະ ທີ່ວ່າໄດ້ຝາກເຄື່ອງມາໃຫ້ທາງນ້ອງນ້ຳຝົນ ຫຼືວ່າຄອບຄົວຂອງນ້ອງນ້ຳຝົນເນາະພີ່ນ້ອງ. ເປັນຈັ່ງໃດກະໄປເບິ່ງໄປຊົມນຳກັນເນາະ ເພາະວ່າຕອນນີ້ບ່າວເຈັບກະຢູ່ໃນພຸ້ນລະ ຢູ່ໃນເຮືອນນ້ອງນ້ຳຝົນເປັນທີ່ຮຽບຮ້ອຍ ແລ້ວກະມີແຕ່ວ່າບ່າວຝົນກະຊິໄປຖ່າຍໃຫ້ເບິ່ງ ໃຫ້ພໍ່ໃຫ້ແມ່ ໃຫ້ຜູ້ໃຫຍ່ໃຈບຸນ ເອັຟຊີທຸກທ່ານໄດ້ເບິ່ງໄດ້ຊົມນຳກັນເນາະພີ່ນ້ອງ. ເພາະວ່າເຮືອນນ້ອງນ້ຳຝົນກະຖືວ່າຕອນນີ້ທາງທີມງານເຮົາກະກຳລັງດຳເນີນ ຖືວ່າຊື້ດິນຊື້ດອນກະໜ້າຈະລຽບຮ້ອຍ ແລ້ວກະຍັງເຫຼືອແຕ່ງົບສ້າງບ້ານນ້ອງນ້ຳຝົນ ຖືວ່າຍັງບໍ່ມີເນາະ ມີແຕ່ວ່າເງິນງົບຊື້ດິນຫັ້ນໄດ້ແລ້ວ ເຫຼືອນັ້ນແມ່ນຊື້ເຄື່ອງເຮືອນເຄື່ອງຊານນີ້ແຫຼະພີ່ນ້ອງ. ຜູ້ໃດຢາກຊ່ອຍເຫຼືອ ຜູ້ໃດອີ່ຕົນເອັນດູສົງສານທາງນ້ອງນ້ຳຝົນ ກະສາມາດຕິດຕໍ່ ຫຼືວ່າທັກຫາທາງບ່າວຝົນ ຫຼືວ່າທີມງານສາຍບຸນລາວໃຕ້ໄດ້ເນາະພີ່ນ້ອງ. ເປັນຈັ່ງໃດບ່າວຝົນກະຊິຖ່າຍອັບເດດບ້ານນ້ອງນ້ຳຝົນເນາະ ເພາະວ່າດົນບ່າວຝົນກະບໍ່ໄດ້ມາຖ່າຍ ມື້ນີ້ມີໂອກາດບ່າວຝົນກະເລີຍໄດ້ມາເນາະ ກັບບ່າວເຈັບ. ເປັນຈັ່ງໃດກະໄປເບິ່ງໄປຊົມກັນເນາະພີ່ນ້ອງ. ສະພາບ ຖືວ່າຫຼັງດຽວໃນບ້ານບ່າວຝົນ ທີ່ວ່າທີ່ສຸດນະ ແບບເຄສທີ່ວ່າສຸດໆເລີຍ. ຫຼັງຈາກທີ່ວ່ານ້ອງສາລີເພິ່ນໄດ້ເຮືອນ ກະຕັດພາບມາກະຈະເປັນເຮືອນນ້ອງນ້ຳຝົນ ເປັນເຮືອນທີ່ນ້ອຍທີ່ສຸດ ແລ້ວກະເປັນເຮືອນທີ່ນີ້ແຫຼະ ຕ່ຳທີ່ສຸດໃນບ້ານນະພີ່ນ້ອງ. ເປັນຈັ່ງໃດບ່າວຝົນກະຊິເຂົ້າໄປນີ້ແຫຼະ. ໂອ້ ລູກກັບເອງ. ສະບາຍດີເດີບ່າວເຈັບ. ໂດຍ ສະບາຍດີ ສະບາຍດີນ້ອງ. ໂດຍ ສະບາຍດີ. ໂດຍ ສະບາຍດີເດີບ່າວຝົນ ສະບາຍດີ ສະບາຍດີເດີຜູ້ໃຫຍ່ໃຈບຸນທຸກທ່ານ ເອັຟຊີຝັ່ງໄທຝັ່ງລາວ ຫຼືຢູ່ໃນຕ່າງປະເທດ ຫຼືຢູ່ໃນບ້ານເຮົາ ກໍຂໍສະຫວັດດີສະບາຍດີໝົດສູ່ຄູ່ສູ່ຄົນເດີ. ໂດຍ ໂດຍ ໂດຍ. ກິນເຂົ້າກິນນ້ຳແລ້ວບໍ່? ບ່າວເຈັບຖາມແລ້ວບໍ່? ຍັງ. ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ໄດ້ຫຍັງກິນນ້ອງນ້ຳຝົນ? ແຈ່ວ. ແຈ່ວອີກແລ້ວ. ໂດຍ. ມີແຕ່ແຈ່ວກັບແຈ່ວ. ວ່າບໍ່ໄດ້ ບາງເທື່ອແຈ່ວປູອາລາສກາເດ້. ແຈ່ວປູ ແຈ່ວຫຍັງເນາະ? ແຈ່ວຕິວບໍ່? ນີ້ ວ່າລະ ປາ ແຈ່ວປາ ປາໂລມາ. ບໍ່ແມ່ນແຫຼະ. ປາຫຍັງທີ່ເຮົາກິນຢູ່ ປາຊິວ ບໍ່ ປາແຊວມອນ ປາແຊວມອນ ບໍ່ນາ ເວົ້າໄປປາແຊວມອນອີກ ປາຊິວ ແຈ່ວປາຊິວ ເຮົາກິນຢູ່ ປາແຊວມອນ ເຮົາໄດ້ກິນຄືກັນນະ ແມ່ນ ແຕ່ວ່ານ້ອງນ້ຳຝົນນັ້ນນະ ຄວາມໝາຍວ່າ ເວົ້າແລ້ວແຈ່ວປາແຊວມອນ ພໍດີຍາຍເພິ່ນໄປທາງເບິດເດ້ ແມ່ນບໍ່? ແມ່ນ ເຮົາບໍ່ຮູ້ເດ້ ເຮົາບໍ່ໄດ້ໄປອັບເດດເບິ່ງເນາະ ເຮົາຄິດວ່າຍັງ ເພາະວ່າທາງທີມງານນີ້ ມື້ນັ້ນກໍຊວນບ່າວຕູນ ບ່າວຕູນວ່າຖ້າບ່າວນົງກ່ອນ ແຕ່ວ່າທາງບ່າວນົງກໍບໍ່ວ່າງເນາະ ຍັງດຳເນີນອີ່ຫຍັງ ແຕ່ວ່າເອື້ອຍເພິ່ນເຮັດເລີຍ ກໍດີຄືກັນ ກໍດີ ກໍດີ ແລ້ວເຮົາບໍ່ໄດ້ບອກເດ້ ແຕ່ວ່າ ລາວກໍດີໃຈເດ້ ໄດ້ດິນກໍໄປຖາງເລີຍຢູ່ຫັ້ນ ແມ່ນ ໂອເຄ ພີ່ນ້ອງ ບໍ່ເວົ້າຫຼາຍຍາຍຫ່າງ ແມ່ເພັນຝາກທາງບ່າວຝົນໄປມອບໃຫ້ ຝາກນຳກັນແຫຼະ ທາງບ່າວເຈັບຄືກັນ ທາງທີມງານເຮົາຫັ້ນແຫຼະ ທີມງານເຮົານຳກັນແຫຼະ ຝາກໃຫ້ນ້ອງນ້ຳຝົນກັບຄອບຄົວນີ້ແຫຼະ ບໍ່ຮູ້ວ່າມີຫຍັງແດ່ ເຮົາກຳລັງແກະເບິ່ງຢ່າ ບໍ່ແມ່ນແກະເອົາເດ້ ແກະແລ້ວກໍໂທຫາແມ່ ເພາະວ່າເຮົາຂັດເຄື່ອງພໍ່ເຖົ້າ ເພາະວ່າບໍ່ຮູ້ວ່າແກັດໃດເຄື່ອງພໍ່ເຖົ້າຫັ້ນນະ ເຮົາກໍເລີຍເປີດກ່ອນ ແຕ່ວ່າອະນຸຍາດແມ່ເພິ່ນຮຽບຮ້ອຍແລ້ວ ໄດ້ໂທຫາ ເພິ່ນ ໂທຫາແມ່ເພິ່ນ ເອົາ ບ່າວຝົນ ມອບວ່າມີຫຍັງແດ່ຢູ່ໃນ ເອົາ ນ້ອງນ້ຳຝົນເບິ່ງເອງບັດນີ້ ເບິ່ງເອງວ່າມີຫຍັງແດ່ ເລືອກເອົາ ຜ້າຫົ່ມ ເປີດກ່ອນຜ້າຫົ່ມນີ້ ພໍດີຕຸ້ມ ຕຸ້ມໄດ້ຢູ່ ຍາມໜາວ ແພ ງາມບໍ່ນ້ອງນ້ຳຝົນ? ງາມ ແພບໍ່ຫັ້ນ? ແພເຊັດໂຕບໍ່? ແມ່ນ ເປັນຫຍັງນີ້? ເຊັດໜ້າກໍໄດ້ ນ້ອງນ້ຳຝົນຈະລອງໃສ່ເບິ່ງ ໝວກແບະບໍ່? ແມ່ນ ນີ້ເບິ່ງກ້ອງນີ້ ນີ້ເບິ່ງກ້ອງໃສ່ຮູບນີ້ ຮຽບຮ້ອຍ ອີຫຍັງນີ້ເອື້ອຍ? ສົ້ງ ພໍດີເລີຍ ພໍດີເອື້ອຍ ແມ່ລາວກໍເບິ່ງ ບ່າວຝົນກໍໄດ້ໃສ່ຄືກັນ ເຄື່ອງແມ່ເພິ່ນຝາກ ແມ່ນ ມີແຕ່ເຄື່ອງແມ່ເພິ່ນ ນີ້ຊຸດນອນ ຊຸດນອນໃຫ້ແມ່ ນ້ອງຝົນ ນ້ອງຊາຍກໍໄດ້ ມີແຕ່ວ່າບັດແລ້ວກໍເລືອກຜູ້ໃດພໍດີກໍໃສ່ໂຕນັ້ນ ແຕ່ຄືນ້ອງນ້ຳຝົນໂຕມັນພໍດີກໍໃສ່ ເປີດເບິ່ງອີຫຍັງ ໂອ້ ຜ້າຫົ່ມ ຖ່າຍ ນີ້ນະ ເພິ່ນຖ່າຍໄວ້ ຂໍອະນຸຍາດ ທາງເຮົາຢູ່ທີ່ນັ້ນ ໄວ້ແຕ່ໝາກໂຕ ຫຼາຍ ວ່າ ຊິບບໍ່ນີ້ ຊິບແຕກ ຊິບແຕກ ເປີດໄດ້ຍັງ? ລອງເບິ່ງ ມີໂບຄັກແນ່ ມັດດ້ວຍໂບ ແພເຊັດໜ້າ ເຊັດໜ້າ ເຊັດໂຕກໍໄດ້ ໂຕນີ້ເສື້ອນອນ ໄດ້ພໍດີນອກນຸ່ງ ຕົວລູກຫຼານ ໂຕນີ້ສີງາມຢູ່ ໂຕນີ້ສີດິນໆ ຫຼາຍເນາະ ໄອ້ ຕອນນັ້ນເຊົາແລ້ວບໍ່ຝົນ ເພາະວ່າ ເປັນໃໝ່ໆນີ້ ເປັນອີກ ເສື້ອໂຕນີ້ງາມ ແຕ່ມັນເປັນແບບແຕງຫັ້ນນະ ເບິດແລ້ວບໍ່? ວ່າບໍ່ເຈັບ ເສື້ອຫຍັງ? ຂະຢີ້ໃບ ຂະຢີ້ໃຈ ບໍ່ແມ່ນຂະຢີ້ໃບ ອີຫຍັງຂະຢີ້ໃບ? ບໍ່ຮູ້ ໃສ່ເບິ່ງ ຂະຢີ້ໃບບໍ່ ຫຼືຂະຢີ້ໃບ? ໃສ່ເບິ່ງ ຂະຢີ້ໃບຫັ້ນແຫຼະ ຂະຢີ້ໃບ ເຂົາຂະຢີ້ອັນນີ້ເນາະ ບໍ່ຮູ້ ເປັນຕະເກາະດາບ ເກັບໃນກ່ອງອີກ ຄືນອີກ ຄັນຢາກຮຽນ ມັກບໍ່? ມັກ ມັກເບິດ ມັກເບິດ ຄິດວ່າມັກແຕ່ໂຕດຽວກໍຊິເອົາເມືອໃສ່ເບິດເລີຍ ມາໃສ່ ໃສ່ຄືນ ເສື້ອເມືອ ບໍ່ ໃສ່ຄືນແລ້ວກໍປະ ບໍ່ ໃສ່ ເອົາໄວ້ເຕັມເລີຍ ເອົາໄວ້ເຕັມ ພັກ ຄັນບໍ່ພັກເຕັມ ເຕັມ ບໍ່ມີມັນມ້ຽນແລ້ວຈັ່ງນັ້ນ ເຮືອນເຕັມ ຂອບໃຈເດີ ໂດຍ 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 ນ້ອງນ້ຳຝົນ ເອົ້າ ຝາກຂອບອົກຂອບໃຈ ຂອບບຸນຂອບຄຸນແມ່ເພັນເດີ ແມ່ເພັນ ໂດຍ ຈາກຝັ່ງໄທ ຂອບອົກຂອບໃຈເດີ ແມ່ເພັນຢູ່ຝັ່ງໄທ ຂໍໃຫ້ແມ່ເພັນຈົ່ງຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ ຢ່າມີ ຂໍໃຫ້ລ່ຳໆລວຍໆ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີ. ຂອບໃຈເດີ ທັງບໍ່ເຈັບບໍ່ຝົນເດີ. ໂດຍ ໂດຍ ສາທຸ. ໄດ້ແລ້ວ ແຕ່ບັງຄັບເນາະ ເອົາໄວ້ທາງຫຼັງກໍໄດ້ ຕົວນີ້ ດຶງທາງຫຼັງ ບ່ອນໃດມັນສະດວກເອົາໄວ້ບ່ອນ ໂອ້ຍ ເຕັມເລີຍເຮືອນ ແກັດໜຶ່ງເຕັມເລີຍ ຄັນຫ້າແກັດນີ້ແຮງແລ້ວ ເຕັມເລີຍ ໄດ້ຢູ່ໃກ້ກັນ ເຂົ້າ ເອົ້າ ເຂົ້າໃຜນີ້? ເຂົ້າບ່າວຕຽງໃຫ້. ບ່າວຕຽງມາໃຫ້ບໍ່? ໂດຍ. ກິນບໍ່ທັນເບິດ. ຍັງ. ໂດຍໆ ດີແລ້ວ ກິນປະຢັດ. ປ້າ ຕູ້ເຊບຢູ່ເທິງນີ້ ຮີບເນາະ ຮີບ ທາງເຮົາເອີ້ນຮີບ. ໄທກໍໜ້າຈະເອີ້ນຮີບເນາະ. FC FC ບໍ່ເຈັບບໍ່ພວກເຈົ້າ ບໍ່ຝົນບໍ່? ໃຜ FC ໃຜເຈົ້າ? ໂອ້ຍ ເຊາະ ນ້ອງຊາຍໄປໃສ? ນ້ອງຊື່ຫຍັງ? ມົນຕາ. ນ້ອງມົນຕາ ຄືຊື່ຜູ້ຍິງ. ມື້ອື່ນໄປໃສມື້ອື່ນ? ບໍ່ຮູ້ຄືກັນ ບໍ່ສະບາຍ ກໍວ່າໄປຂຸດອີກ ໄປຂຸດ ໄປຂຸດອີກ. ໂດຍ. ເຮົາກໍບໍ່ໄດ້ໄປເບິ່ງນະ ມື້ອື່ນໄປເບິ່ງນະ. ໂດຍ ໄປຊ່ອຍ ເທື່ອມື້ອື່ນອ້າຍເພິ່ນມາບໍ່ຈັກເນາະ ໄອ້ຕຽງ. ແມ່ນ ມາແລ້ວມື້ອື່ນ ເພາະວ່າມື້ນີ້ຮອດ ເພິ່ນແລ່ນຮອດ ມື້ອື່ນກໍບໍ່ຕ້ອງໄປໃສກໍໄດ້ ແຕ່ຄັນເຮັດວຽກບໍ່ໄດ້ກໍບໍ່ສະບາຍກໍຢູ່ ມີແຕ່ໄປຢູ່ແຖວດິນນີ້ແຫຼະ. ເຮົາກໍຊິໄປອັບເດດມື້ອື່ນ ຄັນບໍ່ຂ້າມາບໍ່ຢຽບ ຜີບໍ່ຂ້າມາບໍ່ຢຽບ. ຢາເຮົາໄປໂຮງໝໍມື້ນັ້ນ. ໄປມື້ນີ້ບໍ່? ມື້ວານ. ມື້ວານນະ. ເປັນຫຍັງບໍ່ສະບາຍເປັນ? ເຈັບ ເບິດແສນປາຍ ຍັງຕິດໜີ້ອີກຢູ່ມາ. ເຈັບເປັນຫຍັງ? ເຈັບແອວ? ບໍ່ຮູ້ຄືກັນ ເຈັບຢູ່ນີ້. ເພິ່ນວ່າໄປສ່ອງໄປ ບໍ່ມີເງິນໄປສ່ອງ ບໍ່ໄດ້ສ່ອງ. ບໍ່ໄດ້ສ່ອງຊ້ຳ. ໂດຍ. ໄປສ່ອງກໍບໍ່ ແຕ່ງເຮົາບໍ່ໄດ້ສ່ອງ ພຸ້ນ ຢູ່ແຂວງພຸ້ນລະ. ຢູ່ແຂວງ ເຮົາສ່ອງເທົ່າໃດບໍ່ຝົນ? ຈັ່ງວ່າເດ້ ບໍ່ຈື່ຄືກັນ. ແກ່ເທົ່າໃດ? ກໍບໍ່ແພງນະ ເຮົາຊິ ຈັ່ງວ່າ ຄັນວ່າໝູ່ບໍ່ໄດ້ວາງຢາ ກໍສົມມຸດວ່າສ່ອງແລ້ວເປັນຫັ້ນນະ ເປັນພະຍາດອັນນີ້ນັ້ນ ມັນກໍແພງ ໝູ່ວາງຢາໃຫ້ເດ້. ຖ້າວ່າສ່ອງແລ້ວບໍ່ມີຫຍັງ ມີແຕ່ອັກເສບຊື່ໆ ກໍບໍ່ແພງ ເສຍແຕ່ຄ່າສ່ອງຊື່ ບໍ່ເທົ່ານັ້ນນະ ແມ່ນແຕ່ວ່າ. ນ້ອງນ້ຳຝົນບໍ່ໄດ້ໄປຊ່ອຍແມ່ບໍ່ມື້ນີ້? ໄປຮຽນ. ໄປຮຽນ. ໂດຍ. ສະແດງວ່າແມ່ຄົນດຽວບໍ່? ໂດຍ ແມ່ຄົນດຽວ ໂດຍ ໄປເຂົ້າໂຮງຮຽນ. ອັນນີ້ໄປໂຮງຮຽນເນາະ. ເສື້ອອຸ່ນກໍບໍ່ໃສ່ ແຮງໜາວອີກ ໄດ້ເສື້ອແລ້ວກໍຫາມາໃສ່ບັດນີ້ເນາະ. ໃສ່ແຕ່ຊົງຂາສັ້ນ ນ້ອງນ້ຳຝົນ ສະໄຕຜູ້ຊາຍ. ຂາວເບິດແລ້ວບັດນີ້ ພະຍານາກມີຢູ່ຈິງ ປະມານ ອັນນັ້ນມັນເປັນບໍ່ຝົນ. ຈັກຊິເວົ້າຈັກຊິວ່າແຫຼະ ເຮືອນຊານກໍປະມານນີ້. ດົນແລ້ວເຮົາບໍ່ໄດ້ມາເນາະ. ຊິໄປອັບເດດ. ນ້ອງນ້ຳຝົນໄປໂຮງຮຽນຄືເກົ່າບໍ່ມື້ອື່ນ? ໂດຍ. ໄດ້ ໄປ ໄປ. ລ່າສຸດເຮົາມາມື້ໃດເນາະ? ເຮົານີ້ ດົນແລ້ວເນາະ. ຄລິບ ໂດຍ ຄລິບດຽວ ຄລິບທຳອິດ ແລະ ຄລິບທີສອງທີ່ເຮົາໄປມອບເຂົ້າ. ເຮົານີ້ມາຢາມເທື່ອໜຶ່ງ ຕັ້ງແຕ່ເຮົາເຄີຍໄປນຳກັນນະ ມາຢາມແບບສ່ວນຕົວນະ ເທື່ອດຽວ. ຮູ້ຊິຖ່າຍຫຍັງ ຄືກັນແຫຼະ ມັນຊິຖ່າຍທາງນອກ ມັນມືດແລ້ວຕອນນີ້ ມືດຕຶບ. ເບິ່ງໃນກ້ອງຄືບໍ່ຢາກມືດປານໃດເນາະຕອນນີ້. ປາໂທ້ ພວກນີ້ກໍສະຫຼອງຫຍັງເດ້ ເຮືອນຂ້າງໆ. ຈັກຊິເວົ້າຫຍັງເນາະ ເວົ້າແນວໃດ ກໍເມື່ອຍແດ່ເນາະ. ກໍຄືເຮົາໄປຖ່າຍຄລິບນ້ອງບອງຫັ້ນນະ ເຮົາບໍ່ຮູ້ຊິເວົ້າຫຍັງ ເຮົາກໍເລີຍເວົ້າໄປເລີຍ ໂດຍທີ່ບໍ່ໄດ້ຄິດຫຍັງ ແຕ່ວ່າເຮົາເວົ້າ ມັນກໍເລີຍມີປະເດັນຂຶ້ນມາ. FC ເຂົາກໍບໍ່ມັກນະ ຄືແບບນີ້ແຫຼະ ກໍບໍ່ຈັກຊິເວົ້າ ບໍ່ຈັກຊິຖາມ. ເຮົາມາມອບເຄື່ອງແລ້ວກໍຈັກຊິເວົ້າຫຍັງຕໍ່ ຮຽບຮ້ອຍແລ້ວ ມີແຕ່ເອົາເຄື່ອງມາໃຫ້ ເບິດແຕ່ສ່ຳນັ້ນ. ຄັນມາຕອນນ້ອງລາວໜຶ້ງເຂົ້າໜຶ້ງນ້ຳນີ້ກໍໂອເຄ ເຮົາກໍມາຊ້າໄປ. ບໍ່ເຫັນຕອນກິນເຂົ້າຊ້ຳ. ມາຊ້າໄປ ຮູ້ຢູ່ບໍ່? ເພິ່ນຕະຫຼົກແດ່ຈັກໜ້ອຍ. ທາງນີ້ເກືອກລະ ສີເບົາເຈັບລະຕາມເບິ່ງ. ນີ້ແຫຼະເຮືອນຊານນ້ອງນ້ຳຝົນເນາະ ຖືວ່າດິນນີ້ ດິນຈ່າຍເບິດແລ້ວບໍ່? ບ່າວຝົນບໍ່ໄດ້ໄປນຳມື້ນັ້ນ. ຈ່າຍເບິດ ຈ່າຍເບິດ ເຮັດເບິດ ໃບເບີຫຍັງແລ້ວ ເບິດ ຮຽບຮ້ອຍເບິດເນາະ. ແມ່ນ ເຫຼືອແຕ່ງົບບັດນີ້ເນາະ. ງົບນຳບ່າວນົງ 8 ລ້ານ. 8 ລ້ານ. ແມ່ນ. ນຳບ່າວເຈັບເດ້? ບໍ່ມີ. ຍັງບໍ່ມີເນາະ. ບໍ່ ນຳເຮົາບໍ່ມີພີ່ນ້ອງ. ທາງບ່າວເຈັບ ນຳບ່າວຕູນນີ້ມີ 10 ລ້ານ ແຕ່ວ່າເຮົາໄປຈ່າຍແລ້ວ. ຈ່າຍດິນ ຈ່າຍຄ່າດິນຮຽບຮ້ອຍ. ແລ້ວກໍຍັງແຕ່ ເຫຼືອແຕ່ບ່າວນົງ 8 ລ້ານ ເພາະວ່າເງິນໃນຕຽງລາວມອບໃຫ້ 5 ລ້ານ ແຕ່ວ່າມີອີກຜູ້ໃຫຍ່ໃຈບຸນອີກຊ່ອຍທາງບ່າວນົງ 3 ລ້ານ. ອໍ ເປັນ 8 ລ້ານເນາະ. ເປັນ 8 ລ້ານ ສະແດງວ່ານີ້ມີເງິນແລ້ວ 8 ລ້ານ ບໍ່ຮູ້ວ່າຊິຊື້ຫຍັງກ່ອນ. ຊື້ຫຍັງທີ່ບໍ່ມີກໍຊື້ ບາງທີຊື້ເສົາໄວ້ກ່ອນ ປະມານນັ້ນແຫຼະ. ຊິເຮັດເຮືອນກໍມີແຜນຊິເຮັດເຮືອນກໍບໍ່ໃຫຍ່ ປະມານ 5 ຄູນ 6. ເຮືອນນ້ອງຫານເທົ່າໃດ? 5 ຄູນ 6 ບໍ່? 6 ຄູນ 7 ບໍ່? ກວ່າແມັດໜຶ່ງປະມານນັ້ນແຫຼະເນາະ. ແມ່ນ ນ້ອງຫານໃຫຍ່ໜ້ອຍໜຶ່ງ ແຕ່ວ່ານ້ອງຫານໃຫຍ່ກວ່ານ້ອງກະເດີຍອີກ. ໃຫຍ່ກວ່ານ້ອງກະເດີຍ ປະມານຢູ່ ມາຮອດນ້ອງກະເດີຍ ແຕ່ວ່ານ້ອງກະເດີຍກໍໃຫຍ່ເດ້. ໂອ້ ທຽບໃສ່ນີ້ມັນກໍ ນີ້ແຫຼະ ເບິ່ງເຮືອນນ້ອງ ສະພາບທາງໃນ ຍາມຝົນນີ້ກໍອຸກແລ້ວ ກາງຄືນກໍນອນບໍ່ຫຼັບເລີຍ. ບໍ່ຕ້ອງອຸກດອກ ມີງົບເລີຍຊິເຮັດເລີຍ. ບໍ່ ວ່າປັດຈຸບັນນີ້ນະ ຕອນບໍ່ທັນໄດ້ເຮັດ ບັດຍາມແດດກໍອຸກອີກ ຮ້ອນອີກ ກາງເວັນນີ້ຢູ່ບໍ່ໄດ້ດອກ. ຢູ່ໄດ້ ຢູ່ໄດ້ຢູ່ ມັນຮ້ອນ ຄວາມ ເພາະວ່າມັນຕ່ຳໆ ເຮົາກໍບໍ່ຢາກຢູ່ແລ້ວ ມັນຮ້ອນ ອອກໄປຢູ່ນອກດີກວ່າ. ແຕ່ວ່າບາງຄົນມັກກໍ ບາງຄົນມັກຮ້ອນກໍຢູ່ໄດ້ ບາງຄົນມັກເຢັນກໍຢູ່ບໍ່ໄດ້ ຍາມຮ້ອນ. ທີ່ຈິງນະ ເປົ້າໝາຍຂອງເຮົາກໍຄືແບບວ່າ ຊື້ດິນໃຫ້ມັນໄດ້ກ່ອນ ເລື່ອງເຮືອນນະໄວ້ທີຫຼັງ. ແຕ່ວ່າ ຊື້ດິນ ເພາະວ່ານີ້ເປັນດິນຂອງນ້ອງຊາຍເອື້ອຍເພິ່ນ. ໂດຍ. ບາງທີມື້ໃດທີ່ນ້ອງຊາຍເພິ່ນມາ ເອື້ອຍກໍຍ້າຍເລີຍແບບນັ້ນນະ ຍ້າຍໄປ. ເພາະວ່າຕອນນີ້ໄດ້ດິນຮຽບຮ້ອຍກໍດີ ມີແຕ່ຖ້າງົບ ວ່າຖ້າມີງົບນີ້ເຮົາຊິເຮັດເຮືອນໃໝ່ເລີຍ ວ່າບ້ານໃໝ່ໃຫ້ເອື້ອຍກັບນ້ອງນ້ຳຝົນນີ້. ໜ້າຈະມີນະ ຄິດວ່າຖ້າອ້າຍຕຽງ ເພາະວ່າອ້າຍຕຽງລາວກໍມາແລ້ວເດ້. ໂດຍ. ມື້ອື່ນນີ້ບາງທີອ້າຍຕຽງໄປອັບເດດ ກໍໜ້າຈະມີຄົນລະ ແບບຊ່ອຍໆກັນຫັ້ນແຫຼະ ຫຼາຍຄົນຊ່ອຍກັນມັນກໍໄດ້ ປະມານນັ້ນແຫຼະພີ່ນ້ອງ. ເຮົາກໍບໍ່ຈັກຊິຊ່ອຍຫຍັງ ມີແຕ່ມາຖ່າຍ ຖ່າຍມາເບິ່ງ ຖ້າມີຜູ້ໃຫຍ່ໃຈບຸນຊ່ວຍເຫຼືອກໍຍິນດີ ເປັນສະພານບຸນໃຫ້ ແຕ່ຖ້າບໍ່ມີເຮົາກໍມາອັບເດດນ້ອງເພິ່ນຫັ້ນແຫຼະ ຊ່ອຍໆກັນອັບເດດ ຕຽງວ່າແຮ່ງຫຼາຍຄົນຫຼາຍ ອັບເດດແຮ່ງດີ. ບາງທີຕອນນີ້ຜູ້ໃຫຍ່ບໍ່ເຫັນ ບາງທີອັບເດດມື້ໜ້າຜູ້ໃຫຍ່ກໍເຫັນນະ ກໍໄດ້ຢາກຊ່ອຍເຫຼືອນ້ອງ. ແມ່ນ ກໍຄືເຮົາມາຖ່າຍຕອນທຳອິດແລ້ວເຂົາບໍ່ເຫັນເນາະ. ແມ່ນ. ມື້ນີ້ເຂົາເຫັນເຂົາກໍຊ່ອຍ ແຕ່ເຮົາບໍ່ຖ່າຍມື້ນັ້ນກໍບໍ່ມີຄົນເຫັນ ມື້ນີ້ບໍ່ໄດ້ດິນຊ້ຳ. ປະມານນັ້ນແຫຼະ ເຮົາຖ່າຍເຮົາກໍສ່ຳເຮົາຊ່ອຍຄືກັນ ຊ່ອຍກັນ. ບາງທີມື້ນີ້ບໍ່ມີ ມື້ອື່ນມີ ວ່າບໍ່ໄດ້. ບາງເທື່ອລາວເຫັນຄລິບເຮົາແລ້ວ ລາວໄປໃຫ້ໃສ່ບຸນຜູ້ອື່ນມາຊ່ອຍ ກໍເປັນການດີຄືກັນເນາະ. ແມ່ນ ໄດ້ບຸນຄື ຊ່ອຍນຳຜູ້ໃດກໍໄດ້ ໄດ້ບຸນຄືກັນ. ຊ່ອຍນຳບ່າວຕຽງກໍໄດ້ ນຳບ່າວນົງ ບ່າວຕູນ ບ່າວໂກ ພູວົງ ໄດ້ເບິດ ໄດ້ບຸນສ່ຳເກົ່າ. ເຮົານີ້ມັນກໍດີຄືກັນ ຖ້າເຂົາບໍ່ຝາກນຳເຮົາ. ແມ່ນ. ດີຍ້ອນຫຍັງຮູ້ບໍ່? ເຮົາຊິບໍ່ຕ້ອງສ່ຽງນະ ຢ້ານເງິນເສຍນີ້ ເຮົາມີແຕ່ເອົາໄປອັບເດດກໍດີຄືກັນເນາະ. ແມ່ນ. ຖ້າເງິນນຳເຮົາຫຼັກລ້ານ ໂອ້ຍ ຢ້ານເງິນເສຍ ຈະເຮັດຈັ່ງໃດບໍ່ຝົນ? ໂອ້ ບໍ່ເຫັນ ບໍ່ຝົນບໍ່ເຫັນໜ້າ ເພິ່ນເງິນເສຍຈະເຮັດແນວໃດ? ເພິ່ນຢູ່ນຳເຮົາ ຈຳເປັນແລ້ວ ຮັບຜິດຊອບ ຫາແນວໃດ ຫາຈະໄດ້ໃຫ້ມັນໄດ້. ບໍ່ ທີ່ຈິງບໍ່ຢາກໃຫ້ເງິນມັນເສຍເດ້ ຄັນມັນເສຍແລ້ວມັນບໍ່ງາມ. ບໍ່ມີໃຜດອກຢາກໃຫ້ມັນເສຍ. ບໍ່ ຕົວຢ່າງວ່າມັນເສຍ ເຮົາກໍບໍ່ກ້າເວົ້າວ່າມັນເສຍ ເຮົາຕ້ອງຫາໃຫ້ໄດ້ໄວທີ່ສຸດເທົ່າທີ່ເຮັດໄດ້ຫັ້ນນະ. ຕົວຢ່າງວ່າມັນເສຍ ເຮົາຊິວ່າ ໂອ້ ເງິນເສຍ ບໍ່ແມ່ນນະ FC ເບິ່ງບໍ່ແມ່ນນະ ເຈົ້ານີ້ມີແຜນນະ ແບບນັ້ນນະ. ແຕ່ຄຳນີ້ເຮົາບໍ່ຄວນເວົ້າແລ້ວ. ໂອເຄ ບັດນີ້ກັບບໍ່ບັດນີ້? ກັບແລ້ວ ມືດຄ່ຳແລ້ວ ເບົາເຈັບແຮງໄກ ຍ່າງເມືອວ່າຈັ່ງນະ. ໃຫ້ບ່າວຝົນໄປສົ່ງແລ້ວ. ແນ່ ໄປສົ່ງບໍ່? ບໍ່ ບໍ່. ຖາມໃນກ້ອງ ເວົ້າດີໆ ຄວາມຈິງ ບໍ່ມີລົດ. ບໍ່ ຍ່າງເມືອໂລດ. ແນວໃດ? ສາລະ ແນວໃດ? ຮະ? ໄປສົ່ງບໍ່? ບໍ່ ຍ່າງເມືອໂລດ. ບໍ່ໄດ້ແຫຼະ ບ່າວຝົນ ເພາະວ່າຫຍັງຮູ້ບໍ່? ເຮົາຢາກເມືອ ມື້ນີ້ນອນບໍ່ໄດ້. ເປັນຫຍັງນອນນະ ນອນນຳບ່າວຝົນມື້. ໄປສັດປຸ້ມເປົ້າ. ເຫັນບໍ່? ຈຸດປະສົງດຽວ ຢາກໄປສັດປຸ້ມເປົ້າ. ແມ່ນ ມັນມ່ວນ ກໍຊວນນ້ອງເດີມໄປ ແຕ່ວ່ານ້ອງເດີມລາວບໍ່ວ່າງ. ມື້ອື່ນກໍຊວນນ້ອງໄປຖ່າຍຄລິບອີກມື້ອື່ນ. ເຮົາເວົ້າແລ້ວບາງຢ່າງຫຼັງກ້ອງ. ແຕ່ບໍ່ຮູ້ວ່ານ້ອງຊິໄປຫຼືບໍ່ເນາະ. ນ້ອງເພິ່ນວ່າໃຫ້ຄຳຕອບບໍ່ໄດ້. ມີແຕ່ຖ້າເບິ່ງມື້ອື່ນ ຄັນວ່າງກໍຊິໄປ ຄັນບໍ່ວ່າງກໍບໍ່ໄປ ເພາະວ່າໄດ້ຢາບໍ່ທັນສຳເລັດນະ. ນ້ອງເດີມກໍໄປເບິດມື້ເນາະມື້ນີ້ ໄປຫາ ໄປ ໄປຫາງົວຫາຄວາຍຫັ້ນນະ. ໄປ ວຽກຫຼາຍ ແຕ່ເຫັນແຕ່ໂຕດຽວ. ແມ່ນ ໂຕໜຶ່ງບໍ່ເຫັນ ໂຕແມ່ມັນ. ແມ່ນ ໄປເບິ່ງຄລິບຂອງບ່າວຝົນກໍໄດ້ເນາະ ໂຕນັ້ນ. ແມ່ນ ທີ່ລາວເຫັນ. ແນະນຳຍ້ອນເຂົ້າໄປດູຄລິບທີມງານເຮົາ. ແມ່ນ ເອົ້າ ຊິວ່າໄດ້ເບິດຊ່ຳນັ້ນແລ້ວເນາະ. ເບິດ ບໍ່ເປັນຊິເວົ້າແລ້ວ. ໂອເຄ ບັດນີ້ມີແຕ່ກັບກ່ອນເດີ ບັດນີ້ນ້ອງນ້ຳຝົນກັບແມ່. ໂດຍ ຂອບໃຈ. ໂດຍ ໂດຍ ໄປບ່າວຝົນ. ໂດຍ ໄປ ອອກໄປຄຸຍກັນຢູ່ນອກ ຄຸຍເລື່ອງຫຍັງຄຸຍ ໄປ. ບ່າວຝົນກໍຊິອອກເມືອກ່ອນເນາະພີ່ນ້ອງ. ກະທາງບ່າວຝົນແລ້ວກໍບ່າວເຈັບກໍໄດ້ມາອັບເດດທາງບ້ານຂອງນ້ອງນ້ຳຝົນເນາະ. ຖືວ່າປັດຈຸບັນນີ້ທາງຄອບຄົວນ້ອງນ້ຳຝົນກໍໄດ້ດິນເປັນທີ່ຮຽບຮ້ອຍແລ້ວ ເພາະວ່າທາງທີມງານເຮົາ ທາງທີມງານສາຍບຸນ ທາງບ່າວຕຽງ ບ່າວອານຸງ ບ່າວຕູນ ບ່າວຝົນ ບ່າວເຈັບ ບ່າວໂກ້ ບ່າວພູວົງ ເພິ່ນກໍຖືວ່າມີຜູ້ໃຫຍ່ໃຈບຸນເພິ່ນຝາກເງິນໃຫ້ນ້ອງນ້ຳຝົນ ຫຼືວ່າໃຫ້ຄອບຄົວນ້ອງນ້ຳຝົນໄດ້ຊື້ດິນ. ຖືວ່າປັດຈຸບັນນີ້ກໍໄດ້ດິນເປັນທີ່ຮຽບຮ້ອຍ ແລ້ວກໍເຫຼືອແຕ່ງົບເນາະ ງົບເຮືອນ ຫຼືວ່າສ້າງບ້ານເນາະພີ່ນ້ອງ. ເຫຼືອແຕ່ງົບເຮັດເຮືອນ ຫຼືວ່າເຮັດບ້ານນີ້ແຫຼະ ທາງບ່າວຝົນ ແລ້ວກໍບໍ່ທັນໄດ້ມີເນາະ ບໍ່ທັນໄດ້ມີງົບໃຫ້ນ້ອງເພິ່ນ. ຖ້າຫາກວ່າມີຜູ້ໃຫຍ່ໃຈບຸນທີ່ວ່າສົງສານ ຫຼືວ່າເອັນດູ ຢາກຊ່ອຍເຫຼືອທາງນ້ອງນ້ຳຝົນ ທາງບ່າວຝົນ ແລ້ວກໍທີມງານ ກໍພ້ອມທີ່ຈະເປັນສະພານບຸນໃຫ້ເນາະ. ເອົາ ກ່ອນອື່ນໝົດ ບ່າວຝົນກໍຂໍຂອບໃຈຜູ້ໃຫຍ່ໃຈບຸນ FC ທຸກທ່ານທີ່ເຂົ້າມາເບິ່ງມາຕິດຕາມຊ່ອງຂອງບ່າວຝົນແຕ່ຕົ້ນຈົນຈົບເນາະ. ຖ້າຫາກບ່າວຝົນເວົ້າຈາຜິດພາດປະການໃດ ຫຼືວ່າເວົ້າອັນໃດທີ່ບໍ່ສຸພາບ ບ່າວຝົນກໍຂໍໂທດຂໍອະໄພໃນ ນະ ທີ່ນີ້ເນາະ ຫຼືວ່າໃນຄລິບນີ້. ຖ້າຫາກວ່າຜູ້ໃຫຍ່ໃຈບຸນເພິ່ນເຫັນ ຫຼື FC ເພິ່ນເຫັນ ກໍສາມາດແນະນຳ ຫຼືວ່າຊີ້ນຳບ່າວຝົນໃນທາງທີ່ມັນຖືກ ແລ້ວກໍສາມາດຕັກເຕືອນຫາບ່າວຝົນທາງຄອມເມັນ ຫຼືວ່າແຊັດຫາສ່ວນຕົວກໍໄດ້ເນາະພີ່ນ້ອງ. ເອົາ ມີແຕ່ບ່າວຝົນກໍຊິຂໍຈົບຄລິບພຽງເທົ່ານີ້ເນາະ ພໍ້ກັນຄລິບໜ້າ. ສຳລັບຄລິບນີ້ບ່າວຝົນຂໍກ່າວຄຳວ່າສະບາຍດີເດີ ບາຍບາຍ.